ຄັບ ສະບາຍດີເນາະ ທ່ານຜູ້ຊົມທີ່ເຂົ້າມາເບິ່ງຄລິບນີ້. ຄລິບນີ້ຂ້າພະເຈົ້າຈະມາສອນການຕັ້ງຄ່າການສະໝັກ Gmail ແບບງ່າຍໆ ປີ 2025. ກ່ອນອື່ນເນາະ ເຮົາເຂົ້າໄປທີ່ Play Store ໃສ່ Play Store ເນາະ. ເຮົາເຂົ້າມາໜ້ານີ້ແລ້ວ ອັນນີ້ມັນເປັນເຮົາສະໝັກໄດ້ແລ້ວເນາະ ເຮົາສະໝັກ Gmail ແລ້ວ ແຕ່ວ່າເຮົາຈະສະໝັກອີກ ເຮົາກໍຄລິກເຂົ້າໄປໃສ່ຕົວນີ້ ຕົວຫົວຂໍ້ນີ້ເນາະ. ຖ້າວ່າຍັງບໍ່ທັນຕັ້ງເນາະ ເຮົາໄປຕັ້ງຢູ່ທີ່ການຕັ້ງຄ່າກໍໄດ້. ເລື່ອນລົງມາສຸດທ້າຍເນາະ ມັນຈະຂຽນວ່າບັນຊີເນາະ. ນີ້ ແຕ່ວ່າເຮົາຊິໄປຕັ້ງ ຕົວນີ້ກໍເພີ່ມບັນຊີເນາະ ແຕ່ວ່າເຮົາຊິໄປຕັ້ງຢູ່ Play Store ເລີຍ. ຄລິກເຂົ້າຮູບຄົນເນາະ ແລ້ວຄລິກໃສ່ຕົວນີ້ເນາະ ຄລິກຢູ່ນີ້ ແລ້ວຄລິກໃສ່ເພີ່ມບັນຊີ ຕົວນີ້ເນາະ. ແລ້ວຄລິກໄປໃສ່ສ້າງບັນຊີເນາະ ຢູ່ລຸ່ມສຸດ ຕົວນີ້ເນາະ. ແລ້ວຄລິກໃສ່ຕົວເທິງສຸດເລີຍເນາະ ສຳລັບໃຊ້ງານສ່ວນຕົວຂອງສັນ. ຄລິກເຂົ້າມາຢູ່ໜ້ານີ້ ເຮົາຈະຂຽນຊື່ເນາະ ພິມຊື່ ແລ້ວກົດຖັດໄປ ແລ້ວໃສ່ວັນເດືອນປີເນາະ. ໃສ່ເພດຊາຍ ເພດຍິງ ແລ້ວກົດຖັດໄປ. ກົດມາແລ້ວມັນຈະມີເລືອກສອງຢ່າງເນາະ ໜຶ່ງ ສອງ ນີ້ ຕົວທີ່ລະບົບມັນໃຫ້ມາ. ແຕ່ວ່າເຮົາຢາກສ້າງຊື່ຂອງເຮົາເອງ ເຮົາຄລິກຕົວລຸ່ມເນາະ ແລ້ວກໍພິມຊື່ໃສ່ເລີຍ ແລ້ວກໍກົດຖັດໄປ. ຄັນມັນກົດຖັດໄປໄດ້ກໍສະແດງວ່າຊື່ທີ່ເຮົາຕັ້ງນັ້ນມັນໄດ້ເນາະ. ຄັນມັນບໍ່ໄດ້ ມັນເປັນສີແດງ ກໍສະແດງວ່າເຮົາຕ້ອງຕັ້ງໃຫ້ມັນຜ່ານເນາະ. ແຕ່ນີ້ໃຫ້ມັນງ່າຍເລີຍ ເຮົາກໍເອົາຕົວທີ່ມັນເລືອກມາເລີຍ ແລ້ວຄລິກຖັດໄປ ຄລິກຖັດໄປ ແລ້ວໃສ່ລະຫັດ ແລ້ວກົດຖັດໄປ ແລ້ວກົດຖັດໄປອີກ ແລ້ວເລື່ອນລົງມາສຸດ ຢູ່ຂ້າງລ່າງສຸດເລີຍ ແລ້ວກົດຍອມຮັບ. ເມື່ອມາໜ້ານີ້ເຮົາກໍໃສ່ເບີເນາະ ໃສ່ເບີທີ່ເຮົາຜູກມັດກັບບັນຊີເນາະ ແລ້ວກົດບັນທຶກ. ນີ້ ເບີເພີ່ມແລ້ວ ບາດນີ້ມາໃສ່ Gmail ບາດນີ້ ໃສ່ Gmail ໃນການກູ້ຄືນໃຫ້ມັນສົມບູນເນາະ. ເຮົາໃສ່ Gmail ແລ້ວ ໃສ່ Gmail ແລ້ວກໍຕ້ອງໄດ້ຮັບການຢືນຢັນຈາກເຈົ້າຂອງ Gmail ນີ້ເນາະ Gmail ຂອງໝູ່ເຮົາ Gmail ອື່ນມາໃສ່ ແລ້ວເຮົາກໍກົດໄປທີ່ ກົດກັບອອກເນາະ ກົດກັບອອກແລ້ວ ຕັ້ງຄ່າທີ່ຢູ່ບ້ານເນາະ ແລ້ວກໍໃສ່ລາວ ແລ້ວກົດບັນທຶກ. ແລ້ວໄປໃສ່ຮູບໂປຣໄຟເນາະ ຄລິກໃສ່ຕົວບົນໂປຣໄຟເລີຍ ຕົວນີ້. ຄລິກມາໜ້ານີ້ ເຮົາກໍໃສ່ເພີ່ມຮູບໂປຣໄຟຢູ່ທາງຫຼັງເນາະ ກົດເຂົ້າໄປ. ອັນນີ້ຮູບມັນເອົາໃຫ້ມາເນາະ ເຮົາຢາກໃສ່ກໍໄດ້ ຫຼືວ່າເອົາຈາກຮູບເຮົາເອງກໍໄດ້ ຫຼືອຸປະກອນນີ້ ແລ້ວກົດລຽກດູ ເລືອກຮູບພາບເນາະ ແລ້ວມັນຈະເຂົ້າໄປທີ່ເຮົາເລືອກຮູບພາບເຮົາ ແຕ່ວ່າເຮົາຢາກເອົາງ່າຍໆນີ້ກໍກົດເອົາມາຈາກຂອງມັນເລີຍ ແລ້ວກົດບັນທຶກ. ໂອເຄ ຮູບໂປຣໄຟກໍໄດ້. ຫຼັງຈາກທີ່ໃຫ້ Gmail ຢັ້ງຢືນໃຫ້ແລ້ວ ກໍຖືວ່າການຕັ້ງຄ່າເຮົາກໍຖືວ່າສົມບູນຖາວອນເນາະ ມັນຈະບໍ່ແຈ້ງເຕືອນ ຫຼືວ່າບໍ່ບລັອກ Gmail ເຮົາເນາະ ຖືວ່າໃຊ້ໄດ້ໄປຕະຫຼອດເລີຍ Gmail. ຖືວ່າມາເທົ່ານີ້ກໍຄລິບເຮົາກໍຈົບພຽງເທົ່ານີ້ເນາະ. ຂໍຂອບໃຈ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ເນາະ. ຂໍຂອບໃຈ.